ຊາວລາວຖືກຕຳຫຼວດໄທລວບໃນຂໍ້ຫາເປີດຮ້ານຂາຍໄກ່ທອດຫາດໃຫຍ່. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມາເວົ້າເຖິງເຫດການຕຳຫຼວດໄທ ທີ່ວ່າໄດ້ບຸກຈັບຊາວລາວໃນຂໍ້ຫາຂາຍໄກ່ທອດຫາດໃຫຍ່, ເຊິ່ງວ່າມີຄວາມຜິດເປັນຄົນຕ່າງຊາດປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ, ກ່ອນນຳຕົວຜູ້ກ່ຽວສົ່ງໄປດຳເນີນຄະດີຕາມກົດໝາຍ. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະມາຈາກເພຈຂ່າວສົດທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືຮ້ອຍຕຳຫຼວດເອກ ທະນະພັດ ເລີດປະພາພັດ ຮອງສາລະວັດປ້ອງກັນ ແລະ ປາບປາມສະຖານີຕຳຫຼວດເມືອງເຈ້ ພ້ອມດ້ວຍຮ້ອຍຕຳຫຼວດໂທ ອຸດົມສັກ ໂກມົນທົງ ສະຖານີຕຳຫຼວດເມືອງເຈ້ ມີຮ້ອຍເວນພ້ອມສາຍກວດ ໄດ້ພົບເຫັນຍິງສາວຂາຍອາຫານປະເພດໄກ່ທອດຫາດໃຫຍ່ ຢູ່ບໍລິເວນຂ້າງຖະໜົນສາຍຊຽງໃໝ່ຫາລຳປາງ ໝ.2 ຕຳບົນປ່າສັກ ເມືອງລຳພູນ. ໂດຍສາວດັ່ງກ່າວເມື່ອເຫັນເຈົ້າໜ້າທີ່ກໍມີອາການພິລຸດ ຫຼືວ່າມີພິລຸດ, ເຈົ້າໜ້າທີ່ຈຶ່ງໄດ້ຈອດລົດສະແດງຕົນເປັນຕຳຫຼວດເພື່ອຂໍກວດສອບບັດປະຈຳຕົວ, ເຊິ່ງກໍພົບວ່າມີໜັງສືເດີນທາງເຂົ້າເມືອງເປັນພາສະປອດ ສປປ ລາວ ແລະ ຈາກການສອບຖາມ ສາວລາວຄົນດັ່ງກ່າວກໍຍອມຮັບວ່າເປັນຄົນຕ່າງດ້າວເຂົ້າມາເມືອງທ່ອງທ່ຽວ ແລະ ມາປະກອບອາຊີບຂາຍອາຫານປະເພດໄກ່ທອດຫາດໃຫຍ່. ເຈົ້າໜ້າທີ່ຈຶ່ງໄດ້ຈັບກຸມຖານຄວາມຜິດເປັນຄົນຕ່າງດ້າວປະກອບອາຊີບຂາຍອາຫານໄກ່ທອດຫາດໃຫຍ່ ໂດຍບໍ່ໄດ້ຮັບອະນຸຍາດ, ພ້ອມກັບນຳຕົວ ແລະ ກໍຂອງກາງສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດເມືອງເຈ້ດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຄົນລາວໄປເຮັດອາຊີບສະຫງວນຂອງໄທ, ສຸດທ້າຍກໍຖືກຈັບເນາະ. ອັນນີ້ກໍຖືວ່າເປັນບົດຮຽນໃຫ້ກັບຫຼາຍໆຄົນທີ່ວ່າຈະເຂົ້າໄປເຮັດວຽກຢູ່ໃນປະເທດໄທ. ເຮົາກໍຕ້ອງສຶກສາອາຊີບສະຫງວນຂອງໄທໃຫ້ມັນດີກ່ອນວ່າອັນໃດເຮັດໄດ້, ອັນໃດເຮັດບໍ່ໄດ້. ເພາະວ່າການທີ່ເຮົາເຂົ້າໄປເຮັດອາຊີບສະຫງວນຂອງເຂົາເຈົ້າ ກໍຈະຖືກຈັບແບບນີ້ແຫຼະເນາະ. ເຊິ່ງອີງຕາມກົດໝາຍແຮງງານຂອງປະເທດໄທນີ້ນະ, ຄົນຕ່າງດ້າວທີ່ເຂົ້າມາໂດຍວີຊາທ່ອງທ່ຽວ ຫຼືວ່າເຂົ້າເມືອງມາທ່ອງທ່ຽວ, ຕາມທີ່ນາງສາວລາວຄົນນີ້ກໍຍອມຮັບວ່າ ບໍ່ໄດ້ຮັບອະນຸຍາດໃຫ້ເຮັດວຽກ ຫຼືວ່າປະກອບອາຊີບໃດໆ ໂດຍທີ່ບໍ່ມີໃບອະນຸຍາດໃນການເຮັດວຽກ ຫຼືວ່າ Work Permit ເນາະ, ກໍຄືວ່າວີຊາທີ່ຖືກຕ້ອງຕາມປະເພດງານ ເຊັ່ນ ວີຊາທຸລະກິດ ຫຼືວ່າວີຊາເຮັດວຽກ ອັນນີ້ເນາະ, ສຳລັບຄົນທີ່ຈະເຂົ້າໄປເຮັດວຽກກໍຕ້ອງຂໍວີຊາໃຫ້ມັນຖືກຕ້ອງ. ຢ່າງເຊັ່ນໃນກໍລະນີນີ້ທີ່ວ່າມີພາສະປອດເປັນນັກທ່ອງທ່ຽວ ແຕ່ກັບໄປຂາຍໄກ່ທອດເນາະ, ກໍຖືວ່າເປັນການປະກອບອາຊີບ ເຊິ່ງວ່າຜິດກົດໝາຍສຳລັບຄົນຕ່າງດ້າວທີ່ບໍ່ມີໃບອະນຸຍາດ. ເຖິງແມ່ນວ່າອາຊີບຂາຍໄກ່ທອດນີ້ນະ ຈະເປັນອາຊີບທີ່ນ້ອຍທ່ານຜູ້ຊົມ ແລະ ກໍເບິ່ງຄືບໍ່ມີຜົນກະທົບຫຼາຍ, ແຕ່ວ່າທາງການໄທເຂົາກໍດຳເນີນການຈັບກຸມເພື່ອຮັກສາຄວາມສັກສິດຂອງກົດໝາຍການປະກອບອາຊີບ ແລະ ກໍປົກປ້ອງຕະຫຼາດພາຍໃນປະເທດ. ເຊິ່ງການຈັບກຸມໃນຄັ້ງນີ້ ມັນກໍເປັນການສື່ສານວ່າວຽກງ່າຍໆ ເຊັ່ນ ວຽກຂາຍອາຫານນີ້ນະ ທີ່ບໍ່ຕ້ອງການທັກສະສະເພາະ ແມ່ນສະຫງວນໄວ້ສຳລັບຄົນໄທ ຫຼືວ່າຄົນຕ່າງດ້າວທີ່ໄດ້ຮັບອະນຸຍາດຕາມໂຄຕາສະເພາະ. ແຕ່ຖ້າຫາກວ່າໃນກໍລະນີຕ້ອງການເຮັດວຽກໃນປະເທດໄທ, ຕ້ອງຕິດຕໍ່ຫາຕົວແທນຈັດຫາງານທີ່ຖືກຕ້ອງຕາມກົດໝາຍ ແລະ ດຳເນີນການຂໍວີຊາເຮັດວຽກ ແລະ ໃບອະນຸຍາດເຮັດວຽກໃຫ້ມັນຄົບຖ້ວນ. ສະຫຼຸບແລ້ວ, ຂ່າວນີ້ໄດ້ເນັ້ນເຖິງຄວາມສຳຄັນຂອງການປະຕິບັດກົດໝາຍຄົນເຂົ້າເມືອງ ແລະ ການປະກອບອາຊີບຂອງປະເທດໄທ, ເຊິ່ງວ່າການກະທຳດັ່ງກ່າວ ເຖິງວ່າຈະດ້ວຍຈຸດປະສົງຫາລ້ຽງຊີບກໍຕາມ, ຍັງຖືເປັນການລະເມີດກົດໝາຍຢ່າງຊັດເຈນ, ທ່ານຜູ້ຊົມ, ເຊິ່ງກໍນຳໄປສູ່ການດຳເນີນຄະດີຕາມລະບຽບກົດໝາຍໃນທີ່ສຸດ. ແລະ ກໍຈົບໄປສຳລັບຂ່າວນີ້. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມຄວາມຄືບໜ້າຂອງໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ທ່ານຜູ້ຊົມ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈເສດຖະກິດການຄ້າທີ່ວ່າເຂົາເຈົ້າໄດ້ລົງເອົາໄວ້, ກໍຄືໄດ້ມີການເລີ່ມລົງມືກໍ່ສ້າງໂຄງການທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງເມືອງປາກຊັນຫາຊາຍແດນລາວ-ຫວຽດນາມ, ເຊິ່ງປັດຈຸບັນທະລຸແລວທາງໄດ້ 20%. ພາຍຫຼັງທີ່ໂຄງການດັ່ງກ່າວໄດ້ມີການລົງນາມເຊັນສັນຍາເມື່ອກາງເດືອນຕຸລາ 2025 ທີ່ຜ່ານມາ ແລະ ຕົກມາຮອດໃນທ້າຍເດືອນ, ບໍລິສັດຜູ້ພັດທະນາ ກໍຄືກຸ່ມບໍລິສັດນຳທ່າກໍ່ສ້າງຂົວທາງຈຳກັດຜູ້ດຽວ ແມ່ນໄດ້ສົ່ງທີມງານພ້ອມດ້ວຍເຄື່ອງກົນຈັກເຂົ້າໄປປະຈຳຢູ່ພາກສະໜາມໃນຊ່ວງທີ 2 ເຊິ່ງມີໄລຍະທາງທັງໝົດ 203.8 ກິໂລແມັດ ຈາກເມືອງປາກຊັນຫາຊາຍແດນລາວ-ຫວຽດນາມ ເຂດເມືອງໄຊຈຳພອນ ແຂວງບໍລິຄຳໄຊ. ໂດຍມີທ່ານ ບຸນຕາ ແສງຄຳຟອງ ວິຊາການປະຈຳຢູ່ພາກສະໜາມຂອງບໍລິສັດນຳທ່າກໍ່ສ້າງຂົວທາງຈຳກັດ ໄດ້ໃຫ້ສຳພາດຕໍ່ກັບສື່ມວນຊົນກ່ຽວກັບຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການວ່າ, ປັດຈຸບັນໂຄງການຂອງພວກເຮົາແມ່ນໄດ້ມີການລົງມືກໍ່ສ້າງແລ້ວ, ໂດຍເລີ່ມແຕ່ກິໂລແມັດທີ 00 ບ້ານທົ່ງປາກຊັນ, ສ່ວນຈຸດທີ 2 ແມ່ນຢູ່ກິໂລແມັດທີ 22 ພ້ອມມີຈຸດກິໂລແມັດທີ 33 ຫາ 34 ແລະ ຈຸດກິໂລແມັດທີ 69 ແລະ ກິໂລແມັດທີ 106 ແມ່ນໄດ້ນຳເອົາກົນຈັກເຂົ້າໄປທະລຸແນວທາງ. ຖ້າຕີຄວາມຄືບໜ້າຂອງໜ້າວຽກທະລຸແນວທາງປັດຈຸບັນ ແມ່ນປະຕິບັດໄດ້ 20%. ພ້ອມດຽວກັນນັ້ນ, ທ່ານ ຫຼຽນທອງ ວົງຫາຈັກ ຮອງຫົວໜ້າໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ແຕ່ຊ່ວງທີ 1 ແລະ ຊ່ວງທີ 2 ຍັງໃຫ້ສຳພາດວ່າ ປັດຈຸບັນເຫັນວ່າບໍລິສັດຜູ້ພັດທະນາແມ່ນໄດ້ມີຄວາມກະຕືລືລົ້ນໃນການຈັດຕັ້ງປະຕິບັດໂຄງການ, ໂດຍໄດ້ເລີ່ມນຳເອົາກົນຈັກເຂົ້າມາປະຈຳຢູ່ໃນແຕ່ລະຈຸດ ເພື່ອລົງມືກໍ່ສ້າງໃຫ້ສຳເລັດຕາມແຜນການທີ່ວາງໄວ້. ເຊິ່ງວ່າທາງກຸ່ມບໍລິສັດຜູ້ພັດທະນາມີແຜນຈະກໍ່ສ້າງໂຄງການດັ່ງກ່າວໃຫ້ສຳເລັດໃນ 4 ປີ, ກໍຄືປີ 2029 ໃຫ້ສຳເລັດ ຕາມຄວາມພ້ອມ ແລະ ວາງແຜນໃຫ້ລົງມືສາມໜ້າວຽກໃຫຍ່ໄປພ້ອມກັນ ເຊັ່ນ ວຽກດິນ, ວຽກໂຄງສ້າງ ແລະ ຈະນຳເອົາກົນຈັກເຂົ້າທຸກໆ 10 ຫາ 20 ກິໂລແມັດຕະຫຼອດເສັ້ນທາງ. ສ່ວນວຽກຂົວແມ່ນຈະໄດ້ລົງມືທຸກໆຂົວໄປພ້ອມກັນ. ສຳລັບວຽກປູໜ້າທາງດ້ວຍເບຕົງ ແມ່ນພວກເຮົາຈະລົງມືຢູ່ເຂດທົ່ງພຽງ ຈຸດທີ່ວຽກດິນສຳເລັດແລ້ວ, ແຕ່ວ່າໃນການກໍ່ສ້າງຕົວຈິງ ແມ່ນຈະໄດ້ກໍ່ສ້າງທາງເວັ້ນທາງຄືນ ໂດຍຈະນຳແຮງງານຕ່າງປະເທດມາຊ່ວຍ ເພື່ອໃຫ້ມີປະສິດທິພາບສູງ. ແລະ ທີ່ຜ່ານໄປກໍຈະເປັນຄວາມຄືບໜ້າຂອງທາງດ່ວນວຽງຈັນ-ຮ່າໂນ້ຍ ທ່ານຜູ້ຊົມ ທີ່ວ່າໄດ້ມີການລົງມືກໍ່ສ້າງແລ້ວໃນປັດຈຸບັນ, ເຊິ່ງວ່າຖ້າຕີຄວາມຄືບໜ້າຂອງໜ້າວຽກໃນການທະລຸແລວທາງຫັ້ນນະ ກໍຄືວ່າປະຕິບັດໄດ້ 20% ແລ້ວເນາະ, ກໍຖືວ່າໄວເຕີບຢູ່ທ່ານຜູ້ຊົມ. ອັນນີ້ເຮົາກໍຕິດຕາມໄປນຳກັນ ເພາະວ່າທາງໂຄງການກໍມີການວາງແຜນຈະໃຫ້ສຳເລັດພາຍໃນປີ 2029 ກໍຄືວ່າໃນການກໍ່ສ້າງຈະໃຊ້ໄລຍະເວລາພຽງແຕ່ 4 ປີເທົ່ານັ້ນເນາະ, ເຮົາກໍຕິດຕາມໄປນຳກັນ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຂ່າວຫຍັງອອກມາ, ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າສຳລັບທ່ານຜູ້ຊົມຄົນໃດທີ່ວ່າເບິ່ງການນຳສະເໜີຂອງເຮົາແລ້ວ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວຂ້າພະເຈົ້າຈະເຂົ້າໄປອ່ານ ແລະ ເກັບມາປັບປຸງ. ຢ່າລືມໃຫ້ກຳລັງໃຈກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ລົດຊາດດີ ກິ່ນຫອມກິນງ່າຍ.